ອນນີ້ກໍຮອດຕົ້ນໝາກຂໍອີກຕົ້ນໜຶ່ງແລ້ວເນາະ ພີ່ນ້ອງເນາະ. ນີ້ຄືຕົ້ນໝາກຂໍເນາະ ບໍ່ມີໝາກພໍດີເນາະ ພີ່ນ້ອງ ໝົດເຂົາເອົາພໍແຮງແລ້ວນະ. ພາບບັນຍາກາດຢູ່ຕີນພູເນາະ ພີ່ນ້ອງເນາະ. ຊ່ວງນີ້ເຮົາກໍຫາໝາກຂໍບໍ່ທັນເຫັນເທື່ອເນາະ ພີ່ນ້ອງ ເຮົາກໍຈັກຢູ່ໃສຊິມີເນາະ. ຊ່ວງນີ້ກໍຫາບໍ່ທັນເຫັນຄືເກົ່າ ພີ່ນ້ອງ. ເນາະ ພີ່ນ້ອງເນາະ ຍາກຫຼາຍຫາໝາກຂໍນີ້ ຫຼາຍຄົນເອົານະ ພີ່ນ້ອງ. ຕອນນີ້ກໍໃກ້ຊິຮອດຕົ້ນໝາກຂໍແລ້ວເນາະ ພີ່ນ້ອງ. ຕຳລາຄິດຊື່ໆເດີທຸກຄົນ. ໄປນີ້ ບໍ່ໄດ້ແລ້ວ ກໍມາບຸກກັນເລີຍພີ່ນ້ອງ ກັບບັນຍາກາດເນາະພີ່ນ້ອງ ເພື່ອເຮົາຊິໄດ້ມາຂໍເນາະ. ຄັນເຮົາບໍ່ບຸກກໍບໍ່ໄດ້ມາຂໍພີ່ນ້ອງ. ເຮົາກໍມາເບິ່ງນຳເນາະພີ່ນ້ອງ. ນ້ຳກໍບໍ່ແມ່ນທຳມະດາພີ່ນ້ອງ. ແຮງເຕີບເນາະພີ່ນ້ອງເນາະ. ເຮົາຊິຂ້າມເລີຍພີ່ນ້ອງ ອຸ້ຍກັນເລີຍ. ຕອນນີ້ເຮົາກໍຂ້າມເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ນ້ຳກໍແຮງສົມຄວນພີ່ນ້ອງ. ຄວາມແຮງເນາະ ນ້ຳເນາະ ນ້ຳຫ້ວຍເນາະພີ່ນ້ອງ. ນີ້ຈະເປັນທາງຂຶ້ນພູເນາະພີ່ນ້ອງເນາະ ທາງຂຶ້ນພູພີ່ນ້ອງ ທາງຂຶ້ນພູຢູ່ແຂວງຈຳປາສັກນີ້ແຫຼະເນາະ. ບັນຍາກາດໂຄດສວຍງາມພີ່ນ້ອງ. ຕອນນີ້ກະ ຊ່ວງນີ້ກະແລ້ວດຳໄຮ່ດຳນາແຫຼະ ກະເລີຍວ່າໄປຢ້ຽມໄປຊົມພີ່ນ້ອງ ດົນບໍ່ໄດ້ໄປເນາະ. ໄປເອົາໝາກຂໍຄືເກົ່າຫັ້ນແຫຼະ ຢາກກິນໝາກຂໍແຮງເນາະພີ່ນ້ອງ. ໄຟໂທລະສັບກະຊິເບິດແຫຼະພີ່ນ້ອງ. ນ້ຳກໍຕົກບຶ້ມໆໆໆເລີຍ ນ້ຳຕົກຕາດນະພີ່ນ້ອງ. ກໍບໍ່ແມ່ນຕາດນະ ກໍສ່ຳວ່າຕາດນັ້ນແຫຼະ. ກໍເປັນຈັ່ງໃດກໍຢ່າວ່າກັນເດີພີ່ນ້ອງເດີ ເພາະວ່າເຮົາກໍຍັງບໍ່ທັນໄດ້ເປັນຢູ່ ເບິ່ງໃນຢູທູບກໍລອງເຮັດໄປເລື້ອຍໆຫັ້ນແຫຼະພີ່ນ້ອງ ຈົນກວ່າຈະເປັນພີ່ນ້ອງ. ໃຜຮູ້ກໍຮັບສອນເຮົານີ້ເດີພີ່ນ້ອງ. ເຮົາກໍຍັງບໍ່ທັນໄດ້ເປັນປານໃດພີ່ນ້ອງ ກໍຍັງບໍ່ທັນໄດ້ເປັນ ບໍ່ວ່າບໍ່ເປັນປານໃດດອກພີ່ນ້ອງເອີຍ.